ປຽບຜະລິດຕະພັນຄືກັບເພງເພງໜຶ່ງ, ການຕະຫຼາດກໍປຽບເໝືອນລຳໂພງທີ່ຊ່ວຍສົ່ງເພງນັ້ນໄປເຖິງຜູ້ຄົນ. ການຕະຫຼາດບໍ່ໄດ້ຊ່ວຍພຽງແຕ່ການຂາຍ, ແຕ່ຍັງລວມໄປເຖິງການສື່ສານຄຸນຄ່າ, ການສ້າງຄວາມສຳພັນ, ການສ້າງຄວາມໄວ້ວາງໃຈ ແລະ ການແກ້ໄຂບັນຫາຕໍ່ກັບລູກຄ້າ. ການຕະຫຼາດທີ່ດີຕ້ອງໄດ້ຄຳນຶງເຖິງສາມຄຳຖາມນີ້: ໜຶ່ງ ຜະລິດຕະພັນນີ້ແມ່ນຫຍັງ? ສອງ ເປັນຫຍັງມັນຈຶ່ງມີປະໂຫຍດ? ສາມ ເປັນຫຍັງຄົນຈຶ່ງຕ້ອງສົນໃຈ? ເຖິງຜະລິດຕະພັນຈະດີປານໃດ, ກໍຍັງຈຳເປັນຕ້ອງມີການໂຄສະນາ ເພື່ອເຂົ້າເຖິງກຸ່ມເປົ້າໝາຍ, ເພີ່ມຍອດຂາຍ ແລະ ສ້າງການຮັບຮູ້ຂອງແບຣນ. ການຕະຫຼາດແບ່ງອອກເປັນສອງປະເພດ ຄືການຕະຫຼາດແບບອອນລາຍ ແລະ ການຕະຫຼາດແບບອອຟລາຍ. ການຕະຫຼາດແບບອອນລາຍ ແມ່ນການນຳໃຊ້ອິນເຕີເນັດ ແລະ ຊ່ອງທາງດິຈິຕອນ ເພື່ອໂຄສະນາຜະລິດຕະພັນຂອງເຈົ້າ. ຕົວຢ່າງ, ໂພສເຟສບຸກ, ວິດີໂອຕິກຕັອກ, ກຸ່ມໃນວອດແອັບ, ເວັບໄຊ ແລະ ອື່ນໆ. ຂໍ້ດີ, ເຂົ້າເຖິງຜູ້ຄົນໄດ້ຢ່າງວ່ອງໄວ, ສາມາດໂຄສະນາຜ່ານຮູບແບບ, ໂປສເຕີ ແລະ ວິດີໂອໄດ້. ການຕະຫຼາດແບບອອຟລາຍ ແມ່ນການໂຄສະນາສິນຄ້າຂອງເຈົ້າໃນພື້ນທີ່ຕົວຈິງ. ຕົວຢ່າງ, ຕະຫຼາດ ຫຼື ງານຕ່າງໆ, ການສະແດງສິນຄ້າໜ້າຮ້ານ, ການບອກປາກຕໍ່ປາກ, ໂບຊົວ ຫຼື ໃບປິວ. ຂໍ້ດີ, ສ້າງຄວາມໄວ້ໃຈສ່ວນບຸກຄົນ, ພົບປະລູກຄ້າໂດຍກົງ ແລະ ຮັບຟັງຄວາມຄິດເຫັນໄດ້ດີ. ທຸກຄົນສາມາດເຂົ້າໄປເບິ່ງບົດຮຽນເພີ່ມເຕີມ ແລະ ທົດລອງສູດການຕະຫຼາດດ້ວຍຕົນເອງ. ສະແກນ QR ນີ້ໄດ້ເລີຍ.